ສະບາຍດີນ້ອງໆທຸກຄົນທີ່ກຳລັງເບິ່ງວິດີໂອນີ້ຢູ່. ມື້ນີ້ອ້າຍເອື້ອຍຢາກຈະມາລົມນຳນ້ອງໆໃນຫົວຂໍ້ທີ່ສຳຄັນຫຼາຍ, ເຊິ່ງກ່ຽວຂ້ອງກັບການກະທຳ ແລະ ຄຳເວົ້າຂອງພວກເຮົາທຸກຄົນ. ມັນຄືເລື່ອງຂອງການໃຊ້ຄວາມຮຸນແຮງ ແລະ ການເວົ້າຈາທີ່ບໍ່ສຸພາບຕໍ່ຜູ້ໃຫຍ່. ນ້ອງໆຮູ້ບໍ່ວ່າ ການກະທຳທີ່ຮຸນແຮງ ເຊັ່ນ ການຕີ, ການຊຸກ ຫຼື ການທຳຮ້າຍຮ່າງກາຍຜູ້ອື່ນ, ບໍ່ວ່າຈະເປັນການຕັ້ງໃຈ ຫຼື ບໍ່ຕັ້ງໃຈກໍຕາມ, ມັນບໍ່ພຽງແຕ່ເຮັດໃຫ້ຄົນອື່ນເຈັບປວດທາງຮ່າງກາຍເທົ່ານັ້ນ, ແຕ່ມັນຍັງສ້າງບາດແຜໃນຈິດໃຈຂອງພວກເຂົາອີກດ້ວຍ. ຄວາມຮຸນແຮງບໍ່ເຄີຍເປັນທາງອອກຂອງບັນຫາ, ມັນມີແຕ່ຈະສ້າງບັນຫາໃໝ່ໆເຂົ້າມາ, ເຮັດໃຫ້ເຮົາຂາດໝູ່ເພື່ອນ ແລະ ບໍ່ມີໃຜຢາກເຂົ້າໃກ້. ເຊັ່ນດຽວກັນ, ຄຳເວົ້າກໍມີພະລັງອຳນາດຢ່າງມະຫາສານ. ຄຳເວົ້າທີ່ບໍ່ສຸພາບ, ການຖຽງ, ການເວົ້າສຽງດັງ ຫຼື ການໃຊ້ຄຳເວົ້າທີ່ບໍ່ໃຫ້ກຽດຜູ້ໃຫຍ່ ເປັນສິ່ງທີ່ບໍ່ຄວນກະທຳຢ່າງຍິ່ງ. ໃນສັງຄົມລາວເຮົາ, ການເຄົາລົບນັບຖືຜູ້ອາວຸໂສ, ພໍ່ແມ່, ຄູບາອາຈານ ເປັນສິ່ງທີ່ສວຍງາມ ແລະ ເປັນມູນເຊື້ອທີ່ດີງາມທີ່ພວກເຮົາຄວນຮັກສາໄວ້. ລອງຄິດເບິ່ງເດີ້, ເວລາທີ່ນ້ອງໆເວົ້າຈາບໍ່ດີ ຫຼື ສະແດງກິລິຍາທີ່ກ້າວຮ້າວອອກໄປ, ມັນບໍ່ພຽງແຕ່ສະແດງໃຫ້ເຫັນວ່າເຮົາເປັນເດັກນ້ອຍທີ່ບໍ່ໜ້າຮັກເທົ່ານັ້ນ, ແຕ່ມັນຍັງເຮັດໃຫ້ພໍ່ແມ່ ແລະ ຜູ້ປົກຄອງຂອງເຮົາເສຍໃຈ. ເພິ່ນລ້ຽງດູເຮົາມາດ້ວຍຄວາມຮັກ ແລະ ຄວາມທະນຸຖະໜອມ, ສັ່ງສອນໃຫ້ເຮົາເປັນຄົນດີ. ການກະທຳ ແລະ ຄຳເວົ້າຂອງເຮົາກໍປຽບເໝືອນກະຈົກທີ່ສ່ອງແສງໃຫ້ເຫັນເຖິງຄອບຄົວ ແລະ ການອົບຮົມສັ່ງສອນທີ່ເຮົາໄດ້ຮັບມາ. ແທນທີ່ຈະໃຊ້ກຳລັງ, ເຮົາສາມາດໃຊ້ເຫດຜົນໃນການເວົ້າລົມກັນ. ຖ້າມີເລື່ອງບໍ່ພໍໃຈ, ໃຫ້ພະຍາຍາມສະຫງົບສະຕິອາລົມ ແລະ ເລືອກໃຊ້ຄຳເວົ້າທີ່ສຸພາບເພື່ອອະທິບາຍຄວາມຮູ້ສຶກຂອງຕົນເອງ. ແທນທີ່ຈະເວົ້າຄຳຫຍາບຄາຍ, ເຮົາສາມາດເລືອກໃຊ້ຄຳວ່າ ຂໍໂທດ, ຂອບໃຈ, ກະລຸນາ. ຄຳເວົ້າເຫຼົ່ານີ້ອາດຈະເປັນພຽງຄຳສັ້ນໆ, ແຕ່ມັນສາມາດປ່ຽນສະຖານະການທີ່ເຄັ່ງຕຶງໃຫ້ດີຂຶ້ນໄດ້. ຈົ່ງເປັນເດັກນ້ອຍທີ່ໜ້າຮັກ, ເປັນທີ່ຮັກຂອງທຸກຄົນ, ໃຫ້ກຽດຜູ້ອື່ນແລ້ວເຮົາກໍຈະໄດ້ຮັບກຽດຕອບແທນ. ໃຊ້ຄວາມເມດຕາ ແລະ ຄວາມສຸພາບອ່ອນໂຍນເປັນເຄື່ອງນຳທາງໃນການໃຊ້ຊີວິດ. ອ້າຍເອື້ອຍຫວັງວ່ານ້ອງໆຈະນຳເອົາສິ່ງທີ່ໄດ້ຟັງໃນມື້ນີ້ໄປຄິດໄຕ່ຕອງ ແລະ ປະຕິບັດຕາມ. ມາຊ່ວຍກັນສ້າງສັງຄົມທີ່ໜ້າຢູ່, ເຕັມໄປດ້ວຍຄວາມເຄົາລົບ, ການໃຫ້ກຽດ ແລະ ຄວາມຮັກແພງເຊິ່ງກັນແລະກັນ. ຢ່າລືມວ່າເດັກນ້ອຍໃນມື້ນີ້ຄືຜູ້ໃຫຍ່ທີ່ມີຄຸນນະພາບໃນມື້ອື່ນ. ສະບາຍດີ.